ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ຂອບຄຸນພະເຈົ້າທີ່ຂ້າພະເຈົ້າມີໂອກາດທີ່ຈະໄດ້ມາແບ່ງປັນພະທຳຂອງພະເຈົ້າໃຫ້ທ່ານຜູ້ຟັງໄດ້ຮັບຟັງກັນເນາະ. ມື້ນີ້ຈະມາເວົ້າເຖິງໜັງສືພະທຳມັດທາຍ ບົດທີ 16 ຂໍ້ 6 ເຖິງຂໍ້ 12 ໄດ້ບອກວ່າ ພະເຢຊູເຈົ້າໄດ້ບອກເຕືອນພວກເພິ່ນວ່າ ສັງເກດໃຫ້ດີຕໍ່ເຊື້ອແປ້ງຂອງພວກຟາຣິຊາຍ ແລະ ພວກສາດູກາຍ. ແລ້ວພວກສາວົກກໍເວົ້າກັນໃນພວກເພິ່ນວ່າ ຄົງຈະແມ່ນຍ້ອນພວກເຮົາບໍ່ໄດ້ເອົາເຂົ້າຈີ່ມານຳ. ແຕ່ພະເຢຊູຮູ້ເລື່ອງທີ່ພວກເພິ່ນເວົ້າກັນຢູ່ ຈຶ່ງກ່າວຕໍ່ພວກເພິ່ນວ່າ ໂອ້ ຜູ້ມີຄວາມເຊື່ອນ້ອຍເອີຍ, ເປັນຫຍັງພວກເຈົ້າຈຶ່ງເວົ້າກັນເຖິງເລື່ອງທີ່ບໍ່ມີເຂົ້າຈີ່? ພວກເຈົ້າຍັງບໍ່ຈື່ບໍ ເລື່ອງເຂົ້າຈີ່ຫ້າກ້ອນ ສຳລັບ 5000 ຄົນນັ້ນ? ພວກເຈົ້າເກັບໄດ້ຈັກກະບຸງ? ກັບເລື່ອງເຂົ້າຈີ່ເຈັດກ້ອນສຳລັບ 4000 ຄົນນັ້ນ ພວກເຈົ້າເກັບໄດ້ຈັກກະບຸງ? ເປັນຫຍັງພວກເຈົ້າຈຶ່ງບໍ່ເຂົ້າໃຈວ່າເຮົາບໍ່ໄດ້ເວົ້າເຖິງເລື່ອງເຂົ້າຈີ່? ແຕ່ໃຫ້ພວກເຈົ້າຈົ່ງລະວັງເຊື້ອແປ້ງຂອງພວກຟາຣິຊາຍ ແລະ ສາດູກາຍ. ແລ້ວພວກສາວົກກໍເຂົ້າໃຈວ່າພະອົງບໍ່ໄດ້ເຕືອນພວກເຂົາໃຫ້ລະວັງເຖິງເລື່ອງເຊື້ອແປ້ງໃນເຂົ້າຈີ່, ແຕ່ໃຫ້ລະວັງຄຳສັ່ງສອນຂອງພວກຟາຣິຊາຍ ແລະ ພວກສາດູກາຍ. ເພາະສະນັ້ນ ຄຳອຸປະມາຂອງພະເຢຊູນັ້ນຊົງເຕືອນໃຫ້ອັກຄະສາວົກຂອງພະອົງໃຫ້ລະວັງເລື່ອງຄຳສອນຜິດພ້ຽນ. ເພາະວ່າຖ້າມີຄຳສອນທີ່ຖືກຕ້ອງ ມັນກໍຕ້ອງມີຄຳສອນທີ່ຜິດພ້ຽນເກີດຂຶ້ນ. ໃນຂໍ້ 6 ນັ້ນ ພະເຢຊູບອກວ່າ ຈົ່ງລະວັງສັງເກດໃຫ້ດີຕໍ່ເຊື້ອແປ້ງຂອງພວກຟາຣິຊາຍ ແລະ ພວກສາດູກາຍ. ພະເຢຊູໄດ້ເຕືອນໃຫ້ລະວັງຄຳສອນຂອງສາສະໜາໃຫ້ດີໆ, ໂດຍສະເພາະແລ້ວແມ່ນພວກຟາຣິຊາຍ ແລະ ພວກສາດູກາຍ. ເຊື້ອແປ້ງນັ້ນໝາຍເຖິງຄຳສອນຂອງພວກເຂົາໂດຍຕົງ. ສາສະໜາຟາຣິຊາຍນັ້ນອ້າງເຖິງວ່າຕົວເອງເປັນຄົນຊອບທຳ. ພວກຟາຣິຊາຍເນີ້ຍ ຄົນອື່ນຫັ້ນບໍ່ຊອບທຳ, ຄົນອື່ນເປັນຄົນຂີ້ບາບ, ຕົວເອງເປັນຄົນຊອບທຳແຕ່ພວກດຽວ. ເໝືອນກັບທີ່ເຮົາເຫັນຫຼາຍຄົນໃນໂລກນີ້ທີ່ອ້າງວ່າຕົວເອງນັ້ນນະເປັນຄົນສິນ, ເປັນຄົນທຳ, ເປັນຄົນດີກວ່າຄົນອື່ນນະ, ທີ່ເຂົ້າຂ່າຍກັບພວກຟາຣິຊາຍນີ້ເນາະ. ເຮົາເຫັນໄດ້ຈາກຄຳອະທິຖານຂອງເຂົາໃນພະທຳລູກາບົດທີ 18 ຂໍ້ 10. ພະເຢຊູໄດ້ຍົກຕົວຢ່າງຊາຍສອງຄົນມາອະທິຖານໃນວິຫານ. ພະເຢຊູບອກວ່າມີຊາຍສອງຄົນຂຶ້ນໄປໃນວິຫານ, ວິຫານກໍໝາຍເຖິງໂບດຫຼືວ່າວັດ. ຊາຍສອງຄົນນີ້ເຂົ້າໄປເພື່ອພາວະນາອະທິຖານ. ຜູ້ໜຶ່ງນັ້ນເປັນພວກຟາຣິຊາຍ, ເປັນຄົນຟາຣິຊາຍ. ສ່ວນອີກຜູ້ໜຶ່ງນະເປັນຄົນເກັບພາສີ. ຟາຣິຊາຍນີ້ເຂົາຈະຖືວ່າເປັນຄົນເຄັ່ງຄັດສາສະໜາ, ເປັນຄົນທີ່ເອົາຈິງເອົາຈັງ, ເປັນຄົນທີ່ຖືວ່າຕົວເອງນີ້ເປັນຄົນສິນ, ເປັນຄົນທຳ, ເປັນຄົນຊອບທຳ, ເປັນຄົນບໍ່ຕົວະ, ບໍ່ໂລບ, ບໍ່ລັກ, ເປັນຄົນມັກຖືສິນກິນທານ. ແຕ່ວ່າຄົນເກັບພາສີ ພວກເຮົາກໍເຫັນເນາະ, ຢູ່ໃນດ່ານພາສີມັນມີການຄົດການໂກງ, ມີການຄໍຣັບຊັນ. ຄົນຢິວໃນສະໄໝນັ້ນຖືວ່າເປັນຄົນບາບ, ຄົນເກັບພາສີນີ້. ເພາະສະນັ້ນສອງຄົນນີ້ໄປຢືນອະທິຖານ, ແລະ ຄົນທີ່ເປັນຟາຣິຊາຍນັ້ນບອກວ່າ ຂ້າແດ່ພະເຈົ້າ, ຂ້ານ້ອຍຂອບຄຸນພະອົງທີ່ຂ້ານ້ອຍເປັນຄົນບໍ່ຄືຄົນອື່ນ ທີ່ເປັນຄົນໂລບ ວ່າຊັ້ນເດ. ຄົນອື່ນເຂົາເປັນຄົນໂລບ, ເປັນຄົນບໍ່ສັດຊື່, ເປັນຄົນບໍ່ຫຼິ້ນຊູ້ສູເມຍຄົນອື່ນ. ຂ້ານ້ອຍຂອບຄຸນພະອົງທີ່ບໍ່ເປັນດັ່ງຄົນເກັບພາສີຜູ້ນັ້ນ. ໃນອາທິດໜຶ່ງ ຂ້ານ້ອຍໄດ້ຖືສິນອົດອາຫານ 2 ວັນ ແລະ ຂ້ານ້ອຍໄດ້ຖວາຍ 10 ລົດໃຫ້ແກ່ພະອົງ ຈາກສິ່ງທັງໝົດທີ່ຂ້ານ້ອຍຫາມາໄດ້. ເພິ່ນກໍຄືວ່າເພິ່ນນີ້ເປັນຄົນສິນທຳ, ເປັນຄົນຊອບທຳກວ່າຄົນອື່ນ. ນີ້ຄືພວກຟາຣິຊາຍ, ຈິດໃຈຂອງເຂົາຖືວ່າເຂົາເປັນຄົນສິນຄົນທຳ, ເປັນຄົນຊອບທຳ. ສ່ວນສາດູກາຍເດ້ບາດນີ້, ພະເຢຊູວ່າໃຫ້ລະວັງສອງຄຳສອນນີ້ ຄືຟາຣິຊາຍກັບສາດູກາຍ. ສາດູກາຍນີ້ສອນວ່າການເປັນຂຶ້ນມາຈາກຄວາມຕາຍບໍ່ມີ, ບໍ່ເຊື່ອເລື່ອງທູດສະຫວັນ, ບໍ່ເຊື່ອເລື່ອງຈິດວິນຍານ, ບໍ່ມີທູດສະຫວັນ, ບໍ່ມີຈິດວິນຍານ. ໃນມາລະໂກບົດທີ 12 ຂໍ້ 18 ບອກວ່າ ແລ້ວພວກສາດູກາຍບາງຄົນ ກໍມາຫາພະເຢຊູເຈົ້າ. ພວກນີ້ເຄີຍເວົ້າວ່າການເປັນຂຶ້ນມາຈາກຄວາມຕາຍບໍ່ມີ ບອກກັບພະເຢຊູ. ພວກເຂົາຈຶ່ງຖາມພະເຢຊູກ່ຽວກັບເລື່ອງສາມີພັນລະຍາ. ຖ້າຫາກວ່າຜູ້ຍິງຄົນໜຶ່ງໄດ້ມີສາມີຫຼາຍຄົນເນຍ ບັດວ່າຕາຍໄປແລ້ວນີ້ ຖ້າມີຈິດວິນຍານໄປສະຫວັນນະ ລາວຊິເປັນພັນລະຍາຂອງຜູ້ໃດ ວ່າຊັ້ນ. ແຕ່ວ່າພະເຢຊູບອກວ່າໃນສະຫວັນນັ້ນບໍ່ມີການແຕ່ງງານ, ບໍ່ມີເພດຍິງ, ບໍ່ມີເພດຊາຍ, ມ່ວນຊື່ນກວ່າຢູ່ໃນໂລກນີ້ອີກ ວ່າຊັ້ນ. ແລະ ພວກນີ້ສອນວ່າການເປັນຂຶ້ນມາຈາກຄວາມຕາຍບໍ່ມີ. ໃນໜັງສືພະທຳລູກາບົດທີ 20 ຂໍ້ 27 ຍັງມີພວກນີ້ມາຫາພະເຢຊູອີກ. ມີພວກສະດູກາຍບາງຄົນມາຫາພະເຢຊູ. ແມ່ນພວກນີ້ຖືວ່າຄົນຈະບໍ່ມີການເປັນຂຶ້ນມາຈາກຄວາມຕາຍ. ພວກເຂົາຖາມພະອົງກ່ຽວກັບເລື່ອງນີ້ແຫຼະ, ກັບເລື່ອງທີ່ເວົ້າມາເມື່ອກີ້ນີ້. ເພາະສະນັ້ນເຮົາເຫັນວ່າພວກສະດູກາຍນີ້ເປັນພວກທີ່ເຊື່ອວ່າບໍ່ມີວິນຍານ, ບໍ່ມີທູດສະຫວັນ, ບໍ່ມີສະຫວັນ, ບໍ່ມີນະລົກເລີຍເນາະ, ຄັນຊິເວົ້າແລ້ວກໍໄດ້. ທັງສອງພວກນີ້ນັບຖືຮີດຄອງປະເພນີ. ທີ່ຈິງແລ້ວເຂົາເຈົ້າກໍບໍ່ໄດ້ເອົາຈິງເອົາຈັງໃນສາສະໜາດອກ, ກໍຖືຕາມຮີດຄອງປະເພນີຊື່ໆ ພວກນີ້ນະ. ເໝືອນກັບທີ່ພວກເຮົາເຫັນທຸກວັນນີ້ແຫຼະ, ພີ່ນ້ອງຂອງພວກເຮົາຫຼາຍຄົນກໍນັບຖືຕາມປະເພນີບ້ານເມືອງ. ບ້ານເມືອງພາເຮັດຈັ່ງໃດກໍເຮັດ, ບໍ່ແມ່ນເລື່ອງສາສະໜາທີ່ແທ້ຈິງ. ຄັນຊິເອົາເລື່ອງສາສະໜາທີ່ແທ້ຈິງນີ້ ບໍ່ມີໃຜເປັນຄົນບໍລິສຸດຊອບທຳໄດ້. ເພາະຫຍັງ? ເພາະວ່າເຮັດຜິດຢູ່ຕະຫຼອດ. ຢ່າງພະພຸດທະສາສະໜານີ້ກໍຄື ສິນຫ້ານີ້ມັນບໍ່ແມ່ນສິນຂອງເນນ, ບໍ່ແມ່ນສິນຂອງອ້າຍຈົວ, ບໍ່ແມ່ນສິນຂອງພະເດ້, ມັນເປັນສິນຂອງພໍ່ອອກແມ່ອອກ ຜູ້ນັບຖືສາສະໜາພຸດນີ້ເດ້. ແຕ່ມີຜູ້ໃດເຮັດໄດ້ບໍ່ລະ ຫ້າຂໍ້ນີ້? ສະແດງວ່າເຮົານັບຖືສາສະໜາພຽງແຕ່ເປືອກນອກ, ພຽງແຕ່ປາກ, ແຕ່ວ່າທີ່ແທ້ຈິງເຮົາບໍ່ໄດ້ປະຕິບັດຕາມສາສະໜາ. ມັນກໍເປັນເໝືອນກັບພວກຟາຣິຊາຍກັບພວກສະດູກາຍນີ້ແຫຼະ, ເຂົານັບຖືຕາມປະເພນີບ້ານເມືອງຊື່ໆ. ໃນ 2 ຕີໂມທຽວບົດທີ 3 ຂໍ້ 5 ບອກວ່າ ເຂົາກໍເຮັດເໝືອນກັບຄົນທີ່ນັບຖືພະເຈົ້າຢ່າງຖືກຕ້ອງ, ແຕ່ວ່າລິດອຳນາດຂອງການນັບຖືນັ້ນ ເຂົາປະຕິເສດເສຍ. ເຈົ້າຈົ່ງຫຼີກເສຍຈາກຄົນຢ່າງນັ້ນ. ພະເຢຊູເຈົ້າຊົງສອນໃຫ້ຄົນຂອງພະອົງວ່າຢ່າເຮັດແບບນັ້ນ, ຢ່າເຮັດແບບເຂົາ, ຢ່າເຮັດຕາມປະເພນີນັ້ນ, ເພາະວ່າປະເພນີຕ່າງໆເຫຼົ່ານັ້ນອາດຈະແຝງມາດ້ວຍຄວາມບາບ, ດ້ວຍເລ່ກົນຂອງມານຊາຕານ, ດ້ວຍຄວາມສະໜຸກສະໜານມ່ວນຊື່ນ. ເຫັນບໍ່ພີ່ນ້ອງ? ເຮັດບຸນເຮັດກຸສົນ, ແຕ່ວ່າບັດແລ້ວເພິ່ນພາກັນເຮັດບາບ, ພາກັນກິນເຫຼົ້າເມົາຢາ, ຄືບຸນບັ້ງໄຟກໍຄືກັນ. ການແຫ່ເຊິງບັ້ງໄຟນັ້ນ, ຄຳເວົ້າມັນບໍ່ແມ່ນຄຳເວົ້າທີ່ດີເດ້ນັ້ນ, ມັນມີແຕ່ຄຳເວົ້າທີ່ສົກກະປົກ, ຄຳເວົ້າທີ່ເປາະເປື້ອນທັງນັ້ນ, ແລະ ຮູບທີ່ເຮັດອອກມາ, ແບກມາຫາມາແຫ່ກັນ, ມັນກໍມີແຕ່ເລື່ອງອະໄວຍະວະເພດ, ເລື່ອງອີ່ຫຍັງຫຼາຍຢ່າງທີ່ມັນບໍ່ຖືກຕ້ອງຕາມທຳນອງຄອງທຳ. ເຮົາຊິວ່າເອົາບຸນເອົາສິນມາໄດ້ຈັ່ງໃດ? ອັນນັ້ນມັນກໍເປັນເອົາບາບແລ້ວແບບນັ້ນ ພີ່ນ້ອງເອີຍ. ເພາະສະນັ້ນຄົນຂອງພະເຈົ້າເນຍ ພະເຈົ້າຫ້າມບໍ່ໃຫ້ເຮັດແບບນັ້ນ, ເພາະອັນນັ້ນເປັນການນັບຖືຕາມປະເພນີ. ເຮົາດຶງພວກທ່ານອອກມາແລ້ວຈາກປະເພນີເຫຼົ່ານັ້ນ, ເພາະປະເພນີເຫຼົ່ານັ້ນເປັນປະເພນີແຫ່ງຄວາມບາບ. ມັດທາຍບົດທີ 16 ຂໍ້ 7 ເຖິງ 10 ກໍໄດ້ເວົ້າເຖິງໃຫ້ເຮົາທັງຫຼາຍປ່ຽນແປງຊີວິດ. ເພາະຫຍັງ? ເພາະວ່າພະເຈົ້າຊົງເປັນຫ່ວງຈິດວິນຍານ. ພະເຈົ້າເປັນຫ່ວງພວກເຮົາທຸກຄົນ. ພະເຈົ້າຢາກໃຫ້ພວກເຮົາເລີກກະທຳຄວາມຊົ່ວ, ກະທຳຄວາມບາບເປັນປະເພນີແບບນັ້ນ. ເພາະສະນັ້ນອັກຄະສາວົກນີ້ກໍບໍ່ເຂົ້າໃຈ, ເລີຍຄິດວ່າພະເຢຊູນີ້ເວົ້າເຖິງຝ່າຍເນື້ອໜັງ. ເພາະໃນຂໍ້ 7 ເຖິງ 10 ວ່າ ແລ້ວພວກສາວົກກໍເວົ້າກັນວ່າໃນພວກເພິ່ນວ່າ ຄົງແມ່ນຍ້ອນພວກເຮົາບໍ່ໄດ້ເອົາເຂົ້າຈີ່ມານຳ. ແຕ່ການຕິດຕາມພະເຢຊູ ພວກເຮົາບໍ່ໄດ້ເອົາເຂົ້າຈີ່ມານຳ, ພະເຢຊູກໍເລີຍເວົ້າສຽດສີໃສ່ບໍ ວ່າ. ພະເຢຊູຈຶ່ງກ່າວຕໍ່ພວກເພິ່ນວ່າ ໂອ້ ຜູ້ທີ່ມີຄວາມເຊື່ອນ້ອຍເອີຍ, ເປັນຫຍັງພວກເຈົ້າຈຶ່ງເວົ້າເຖິງເລື່ອງເຂົ້າຈີ່? ເຮົາບໍ່ໄດ້ເວົ້າເຖິງເລື່ອງເຂົ້າຈີ່, ເຮົາເວົ້າເຖິງເລື່ອງເຊື້ອແປ້ງຂອງພວກຟາຣິຊາຍ ແລະ ພວກສາດູກາຍ, ຄືຄຳສອນຂອງເຂົາເຈົ້ານັ້ນ ຫຼືວ່າການກະທຳຂອງເຂົາເຈົ້ານັ້ນ. ເຂົາເຈົ້າເຮັດແຕ່ເປືອກນອກ, ແຕ່ພາຍໃນເຂົາເຈົ້າບໍ່ໄດ້ ນັບຖືພະເຈົ້າຢ່າງຈິງຈັງ. ຄວາມຈິງສອງພວກນີ້ກໍເປັນຄົນນັບຖືພະເຈົ້າແຫຼະ ແຕ່ວ່າເຂົາເຈົ້າບໍ່ເອົາຈິງເອົາຈັງກັບຄຳສັ່ງສອນ, ເຂົາເຈົ້າຖືພຽງແຕ່ເປັນປະເພນີຊື່ໆ. ພະເຢຊູວ່າ ເຮົາເຄີຍລ້ຽງຄົນ 5000 ຄົນພຸ້ນນະ ດ້ວຍເຂົ້າຈີ່ສອງກ້ອນກັບປາສອງໂຕໜຶ່ງ, ພວກເຈົ້າບໍ່ຈື່ບໍ? ພະເຢຊູຊິມາກັງວົນຫຍັງເລື່ອງອາຫານການກິນຫັ້ນ? ພະເຢຊູບໍ່ໄດ້ກັງວົນເລື່ອງນັ້ນ, ແຕ່ພະເຢຊູກັງວົນເລື່ອງຄຳສັ່ງສອນຂອງຄົນພວກນັ້ນ ທີ່ນັບຖືສາສະໜາພຽງແຕ່ເປັນປະເພນີຫັ້ນ. ພະເຢຊູກັງວົນນຳ ແລະ ເປັນຫ່ວງ. ແລະ ພະເຢຊູກໍເວົ້າຕໍ່ໄປວ່າ ພວກເຈົ້າບໍ່ຮູ້ຫຼືວ່າ ຫຼັງຈາກທີ່ກິນກັນໝົດແລ້ວ 5000 ຄົນນັ້ນນະ ມັນຍັງເຫຼືອເທົ່າໃດ? ໂອ້ ມັນເຫຼືອຢູ່ຕັ້ງ 12 ກະບຸງພຸ້ນນະ. ແລະກໍມີອີກເທື່ອໜຶ່ງ ພະເຢຊູກໍລ້ຽງຄົນ 4000 ຄົນ ດ້ວຍເຂົ້າຈີ່ເຈັດກ້ອນກັບປາສອງສາມໂຕ. ພະເຢຊູກໍຍັງບອກວ່າ ມັນເຫຼືອເທົ່າໃດລະ? ຫຼັງຈາກກິນໝົດແລ້ວ ເຫຼືອຕັ້ງເຈັດກະບຸງພຸ້ນ. ເພາະນັ້ນພະເຢຊູກໍເລີຍບອກວ່າ ມັນເຫຼືອຈັກກະບຸງ? ພວກທ່ານເຂົ້າໃຈບໍ່ທີ່ເຮົາເວົ້າມານີ້? ເຮົາບໍ່ໄດ້ເວົ້າເຖິງກັງວົນເລື່ອງອາຫານການກິນ, ແຕ່ເຮົາເວົ້າເຖິງກັງວົນເລື່ອງຄຳສັ່ງສອນ ຫຼືວ່າການນັບຖືຕາມປະເພນີບ້ານເມືອງເຫຼົ່ານັ້ນ. ພະເຢຊູເວົ້າເຖິງເລື່ອງຈິດວິນຍານ ແລະ ຄວາມຈິງ, ບໍ່ໄດ້ເວົ້າເຖິງເນື້ອໜັງເນາະ. ໃນໜັງສືໂຍຮັນບົດທີ 8 ຂໍ້ 32 ພະອົງຊົງກ່າວຕໍ່ພວກອາລັກຟາຣິຊາຍວ່າ ເຮົານີ້ແຫຼະເປັນຄວາມສະຫວ່າງຂອງໂລກ, ຜູ້ທີ່ຕາມເຮົາມາຈະມີຄວາມສະຫວ່າງແຫ່ງຊີວິດ ແລະ ຈະບໍ່ໄດ້ດຳເນີນຢູ່ໃນຄວາມມືດຈັກເທື່ອ. ແລ້ວພວກເຈົ້າກໍຈະຮູ້ຄວາມຈິງ ແລະ ຄວາມຈິງນັ້ນກໍຈະເຮັດໃຫ້ທ່ານທັງຫຼາຍເປັນອິດສະຫຼະ. ເປັນອິດສະຫຼະໝາຍເຖິງເປັນເສລີພາບ, ບໍ່ມີຄວາມບາບ ຫຼື ຄວາມຜິດມາຄອບງຳ. ໃນພະທຳໂຍຮັນບົດທີ 14 ຂໍ້ 6 ພະເຢຊູກໍບອກວ່າ ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ, ບໍ່ມີຜູ້ໃດໄປເຖິງພະບິດາເວັ້ນໄວ້ມາທາງເຮົາ. ສະແດງວ່າພະເຢຊູຫ່ວງສາວົກຂອງພະອົງຢູ່ຕະຫຼອດ. ເປັນຫຍັງຈຶ່ງກັງວົນເຖິງຝ່າຍເນື້ອໜັງ? ພະເຢຊູເວົ້າໃຫ້ສາວົກຂອງພະອົງ, ຖ້າເຮົາຕິດຕາມພະອົງໄປ, ເຮົາກໍບໍ່ຕ້ອງເປັນຫ່ວງວ່າເຮົາຊິອຶດຊິຢາກ, ຊິທຸກຊິຍາກ, ຊິລຳບາກໃນຊີວິດ. ພະເຢຊູບໍ່ໃຫ້ເປັນຫ່ວງແບບນັ້ນ. ໃຫ້ຄິດເບິ່ງແຕ່ຄົນບໍ່ມີອາຫານກິນ, ພະເຢຊູຍັງລ້ຽງ ແລ້ວກໍຍັງເຫຼືອອີກ. ເພາະສະນັ້ນ ຖ້າເຮົາສັງເກດເບິ່ງຄົນທີ່ຕິດຕາມພະເຢຊູເນຍ, ຂັ້ນທຳອິດນີ້ອາດຈະມີບັນຫາໃນຊີວິດ, ຫຼາຍຄົນອາດຈະມີຄວາມທຸກຍາກລຳບາກ, ແຕ່ບັ້ນປາຍພະເຈົ້າກໍຍັງດູແລເບິ່ງແຍງໃຫ້ເຮົາອຸດົມສົມບູນ, ມີທຸກສິ່ງທຸກຢ່າງພຽງພໍສຳລັບຊີວິດ ແລະ ມີພໍເຫຼືອທີ່ຈະກະທຳການດີແກ່ຄົນອື່ນດ້ວຍ. ອັນເນີ້ຍເປັນສິ່ງທີ່ເຮົາມີຄວາມໝັ້ນໃຈ, ມີຫຼັກຖານພະຍານຫຼາຍຄົນທີ່ເຮົາເຫັນ ທີ່ເອົາຈິງເອົາຈັງກັບພະເຈົ້າ, ປະຕິບັດພະເຈົ້າ, ບໍ່ໄດ້ອຶດບໍ່ໄດ້ຢາກ, ບໍ່ໄດ້ທຸກບໍ່ໄດ້ຍາກ, ບໍ່ໄດ້ລຳບາກປານໃດ. ແຕ່ວ່າທຳອິດນີ້ກໍອາດຈະມີຢູ່, ແຕ່ຕໍ່ມາພະເຈົ້າກໍໃຫ້ເຮົາມີຄວາມສຸກ, ມີຊີວິດ, ມີທຸກສິ່ງທຸກຢ່າງພຽງພໍໃນຊີວິດນີ້. ເພາະວ່າພະເຈົ້າຊົງເປັນຫ່ວງພວກເຮົາຢູ່ຕະຫຼອດ. ໃນບົດທີ 16 ຂໍ້ 8 ພະເຢຊູເຈົ້າຮູ້ເລື່ອງຂອງພວກເພິ່ນທີ່ເວົ້າກັນຢູ່, ຈຶ່ງກ່າວຕໍ່ພວກເພິ່ນວ່າ ໂອ້ ຜູ້ມີຄວາມເຊື່ອນ້ອຍເອີຍ. ເພາະນັ້ນຄົນເຮົາຖ້າມີຄວາມເຊື່ອນ້ອຍ, ຕິດຕາມພະເຈົ້າໄປແລ້ວມີບັນຫາ, ມີຄວາມທຸກຍາກລຳບາກ, ກໍຖິ້ມພະເຈົ້າໄປ. ອັນນີ້ຄືຄົນທີ່ມີຄວາມເຊື່ອນ້ອຍ ແລະ ໃນທີ່ສຸດກໍຈະບໍ່ປະສົບຜົນສຳເລັດ. ເປັນຫ່ວງເລື່ອງການຢູ່ການກິນ, ເລື່ອງລາເລື່ອງງານ ເລື່ອງອີ່ຫຍັງນະ. ຄັນເຮົາມາເວົ້າເຖິງຄົນສະໄໝນີ້, ຖ້າເປັນຄຣິສຕຽນແລ້ວນີ້ ບາງເທື່ອກໍອາດຈະບໍ່ໄດ້ການງານທີ່ດີ, ບາງເທື່ອຈະມີຫຼາຍສິ່ງຫຼາຍຢ່າງຂັດຂວາງໃນການດຳເນີນຊີວິດ, ກໍເລີຍຖິ້ມພະເຈົ້າໄປ. ແຕ່ພະເຢຊູສັນຍາວ່າ ພະອົງຈະບໍ່ປະຖິ້ມພວກເຮົາ. ຫຼາຍຄົນຢ້ານບໍ່ມີຢູ່, ຢ້ານບໍ່ມີກິນ, ແຕ່ພະເຢຊູກໍໄດ້ເຮັດໃຫ້ເຮົາເຫັນແລ້ວວ່າ ພະອົງສາມາດລ້ຽງຄົນຂອງພະອົງໄດ້ຫຼາຍເທື່ອ ໃນພະຄຳພີກໍມີຫຼາຍເທື່ອ. ຊຶ່ງນີ້ເປັນແບບຢ່າງໃຫ້ເຮົາເຫັນໃນການຕັດສິນໃຈທີ່ຈະຕິດຕາມພະເຢຊູດ້ວຍຄວາມຈິງ. ພະອົງສາມາດອວຍພອນໃຫ້ເຮົາໄດ້ທຸກສິ່ງທຸກຢ່າງພຽງພໍສຳລັບຊີວິດນີ້ ແລະ ຍັງມີເຫຼືອທີ່ຈະກະທຳການດີອີກ. ອາດຈະມີບັນຫາໃນຊີວິດ, ຫຼາຍຄົນອາດຈະມີຄວາມທຸກຍາກລຳບາກ, ແຕ່ບັ້ນປາຍພະເຈົ້າກໍຍັງດູແລເບິ່ງແຍງໃຫ້ເຮົາອຸດົມສົມບູນ, ມີທຸກສິ່ງທຸກຢ່າງພຽງພໍສຳລັບຊີວິດ ແລະ ມີພໍເຫຼືອທີ່ຈະກະທຳການດີ ແກ່ຄົນອື່ນດ້ວຍ. ອັນເນີ້ຍເປັນສິ່ງທີ່ເຮົາມີຄວາມໝັ້ນໃຈ, ມີຫຼັກຖານພະຍານຫຼາຍຄົນທີ່ເຮົາເຫັນ ທີ່ເອົາຈິງເອົາຈັງກັບພະເຈົ້າ, ປະຕິບັດພະເຈົ້າ, ບໍ່ໄດ້ອຶດບໍ່ໄດ້ຢາກ, ການບໍ່ໄດ້ທຸກບໍ່ໄດ້ຍາກ, ບໍ່ໄດ້ລຳບາກປານໃດ. ແຕ່ວ່າທຳອິດນີ້ກໍອາດຈະມີຢູ່, ແຕ່ຕໍ່ມາພະເຈົ້າກໍໃຫ້ຄວາມສຸກ, ມີຊີວິດ, ມີທຸກສິ່ງທຸກຢ່າງພຽງພໍໃນຊີວິດນີ້. ເພາະວ່າພະເຈົ້າຊົງເປັນຫ່ວງຊີວິດຂອງພວກເຮົາຢູ່ຕະຫຼອດເວລາ. ພະອົງຮູ້ຈັກຄວາມຕ້ອງການຂອງເນື້ອໜັງຂອງມະນຸດເຮົາ, ເພາະວ່າພະອົງເປັນຜູ້ສ້າງມະນຸດເດ້. ພະເຢຊູໄດ້ສະເດັດເຂົ້າມາໃນໂລກນີ້ກໍເພື່ອຊ່ວຍຊີວິດຂອງເຮົານັ້ນແຫຼະ, ຊ່ວຍທັງຈິດວິນຍານ, ຊ່ວຍທັງຊີວິດນີ້. ພະເຢຊູເຄີຍບອກໄວ້ໃນໜັງສືໂຢຮັນ ບົດທີ 10 ຂໍ້ 10 ບອກວ່າ ຂະໂມຍມາກໍພຽງແຕ່ຈະລັກ ແລະ ຈະຂ້າທຳລາຍເທົ່ານັ້ນ. ຝ່າຍເຮົາໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ໂອ້ ພະເຢຊູສັນຍາ ແນ່ນອນ ຖ້າເຮົາຕິດຕາມພະອົງໄປ ເຮົາຈະໄດ້ຊີວິດ ແລະ ຊີວິດນັ້ນຈະເປັນຊີວິດທີ່ຄົບບໍລິບູນ, ບໍ່ຂາດເຂີນສິ່ງໃດເລີຍ. ຂໍໃຫ້ເຮົາເຂົ້າໃຈວ່າ ພະເຈົ້າໄດ້ຊົງຕຽມພະພອນໄວ້ລໍຖ້າພວກເຮົາ. ຂໍໃຫ້ເຮົາດຳເນີນຊີວິດໄປກັບພະອົງດ້ວຍຄວາມໝັ້ນໃຈ, ດ້ວຍຄວາມຕັ້ງໃຈ, ເອົາຈິງເອົາຈັງກັບຄຳສອນຂອງພະອົງ, ຄົ້ນຄວ້າສຶກສາພະຄຳຂອງພະອົງ, ເພື່ອເຮົາຈະໄດ້ເຂົ້າໃຈເຖິງນ້ຳພະໄທຂອງພະອົງ. ພະເຢຊູສັນຍາໄວ້ຕອນທີ່ພະອົງສັ່ງສອນສາວົກຂອງພະອົງ ໃນມັດທາຍບົດທີ 6 ຂໍ້ 33 ບອກວ່າ ແຕ່ກ່ອນອື່ນໝົດ ວ່າຊັ້ນ, ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ແລ້ວເຮັດຫຍັງ? ພະອົງກໍຈະຊົງເພີ່ມເຕີມສິ່ງທັງປວງເຫຼົ່ານັ້ນໃຫ້ແກ່ພວກເຈົ້າ. ແມ່ນຫຍັງລະສິ່ງທັງປວງເຫຼົ່ານັ້ນ? ກໍແມ່ນສິ່ງຈຳເປັນສຳລັບຊີວິດເຮົານັ້ນແຫຼະ, ເປັນສິ່ງທີ່ເຮົາຕ້ອງການນັ້ນແຫຼະ, ພະເຈົ້າຈະເພີ່ມເຕີມໃຫ້. ພວກເຮົາກໍເຫັນຊີວິດຂອງຫຼາຍຄົນໃນສະໄໝເດີມ, ໃນສະໄໝພະຄຳພີເດີມ, ຂັ້ນທຳອິດທີ່ຕິດຕາມພະເຈົ້າ, ຊື່ສັດຕໍ່ພະເຈົ້າ ກໍມີບັນຫາທຸກຄົນນັ້ນແຫຼະ, ແຕ່ວ່າບັ້ນປາຍໄປ ເຂົາກໍຈະໄດ້ຮັບພະພອນຍິ່ງໃຫຍ່. ເປັນຕົ້ນວ່າຊີວິດຂອງໂຢເຊບ, ເຫັນບໍ່? ໂຢເຊບນີ້ ເບື້ອງຕົ້ນພວກອ້າຍນ້ອງກໍກຽດຊັງ, ທຳຮ້າຍຮ່າງກາຍ, ພວກອ້າຍຖິ້ມລົງນ້ຳສ້າງ, ຂາຍໄປໃນປະເທດອີຢິບ, ແລະ ໃນທີ່ສຸດເປັນຈັ່ງໃດລະ? ກໍໄດ້ເປັນຜູ້ລອງຈາກກະສັດຟາໂຣ ຄອບຄອງປະເທດອີຢິບ. ນັ້ນກໍຄືຊີວິດຂອງໂຢເຊບ. ຊີວິດຂອງອີກຜູ້ໜຶ່ງກໍຄືໂຢບ. ພີ່ນ້ອງກໍຄົງຈຳໄດ້ເນາະ, ຊີວິດຂອງໂຢບເນີ້ຍ ທີແລກກໍດີຢູ່, ແຕ່ວ່າຊາຕານມາທົດສອບ ກໍເລີຍເຮັດໃຫ້ໂຢບນີ້ມີຄວາມທຸກຍາກລຳບາກ, ຈົນວ່າເນື້ອຕົວກໍຍັງມີແຕ່ຕຸ່ມແຕ່ໜອງແຕ່ຝີ. ແຕ່ບັ້ນສຸດທ້າຍ ພະເຈົ້າກໍອວຍພອນໃຫ້ລາວມີຊີວິດທີ່ດີກວ່າເດີມອີກຕັ້ງ 10 ເທົ່າ. ແລະ ກໍມີກະສັດດາວິດ, ເຫັນບໍ່ພີ່ນ້ອງ? ກະສັດດາວິດນີ້ ແຕ່ກ່ອນລາວກໍເປັນເດັກລ້ຽງແກະ, ແລ້ວກໍຖືກຕາມລ່າຕາມຂ້າຈາກກະສັດຊາອູນ. ແຕ່ໃນທີ່ສຸດລາວຊື່ສັດໝັ້ນຄົງຕໍ່ພະເຈົ້າ, ພະເຈົ້າກໍແຕ່ງຕັ້ງໃຫ້ລາວເປັນກະສັດຄອບຄອງປະເທດອິດສະຣາເອນ. ນັ້ນແຫຼະ, ພະເຈົ້າບໍ່ເຄີຍຖິ້ມຄົນຂອງພະອົງ, ປະຫວັດສາດມາ ແລະ ປະຫວັດສາດດຽວນີ້ ພວກເຮົາກໍເຫັນແລ້ວວ່າ ພະເຈົ້າກໍບໍ່ໄດ້ລະຖິ້ມຄົນຂອງພະອົງຈັກຄົນ. ຄົນທີ່ຕັ້ງໝັ້ນຄົງຢູ່, ຄົນທີ່ຊື່ສັດຕໍ່ພະເຈົ້າ, ບັ້ນປາຍຊີວິດກໍໄດ້ຮັບຄວາມອົບອຸ່ນຮົ່ມເຢັນ, ໄດ້ຮັບພະພອນອັນໃຫຍ່ຍິ່ງ. ເພາະສະນັ້ນ, ເມື່ອເວລາເຮົາຕິດຕາມພະເຈົ້າ, ໃຫ້ເຮົາເຂົ້າໃຈວ່າຄວາມທຸກຍາກລຳບາກທີ່ເຮົາປະສົບພົບພໍ້ນັ້ນ, ມັນເປັນສິ່ງທີ່ຈະນຳພາຄວາມຈະເລີນຮຸ່ງເຮືອງມາສູ່ຊີວິດຂອງເຮົາ, ຝ່າຍຊີວິດນີ້ ແລະ ຝ່າຍຊີວິດໃນອະນາຄົດກໍຈະໄດ້ຮັບຫຼາຍເທົ່າ. ໃຫ້ເຮົາມາເບິ່ງໜັງສືມັດທາຍບົດທີ 19 ຂໍ້ 29 ເບິ່ງດູ. ພວກສາວົກຂອງພະອົງກໍສົນໃຈຄືກັນ, ຕິດຕາມພະເຢຊູນີ້ຊິໄດ້ອີ່ຫຍັງນໍ ວ່າຊັ້ນ, ມາຖາມພະເຢຊູ. ພະເຢຊູຕອບວ່າຈັ່ງໃດ? ພະເຢຊູວ່າ, ຜູ້ໃດທີ່ໄດ້ປະບ້ານເຮືອນ ແລະ ອ້າຍເອື້ອຍນ້ອງ ຫຼື ພໍ່ແມ່ ຫຼື ລູກ ໄຮ່ນາ ເພື່ອເຫັນແກ່ນາມຂອງເຮົາ, ຜູ້ນັ້ນກໍຈະໄດ້ຮັບຜົນຕອບແທນຈັກເທົ່າ? 100 ເທົ່າ ແລະ ຈະໄດ້ມໍລະດົກຄືຊີວິດນິລັນດອນ. ໂອ້ ມັນມີ ຜົນປະໂຫຍດຫຼາຍຢ່າງເດ້ພີ່ນ້ອງເອີຍ ໃນການຕິດຕາມພະເຈົ້ານີ້. ຊີວິດນີ້ພະເຈົ້າກໍຈະອວຍພອນຊີວິດຂອງເຮົາ. ເຖິງແມ່ນວ່າເຮົາຈະປະສົບຄວາມທຸກຍາກລຳບາກ ຫຼື ມີບັນຫາ, ຂໍໃຫ້ເຮົາອົດທົນ ແລະ ພະເຈົ້າຍັງດູແລເບິ່ງແຍງພວກເຮົາຢູ່. ພະເຈົ້າຮູ້ວ່າເຮົາຕ້ອງການສິ່ງໃດ. ວັນໜຶ່ງເຮົາກໍຈະຕ້ອງປະສົບຜົນສຳເລັດ. ແລະ ພະເຈົ້າບອກວ່າ ອີກທີ່ຍິ່ງໃຫຍ່ທີ່ສຳຄັນທີ່ສຸດນັ້ນກໍຄືມໍລະດົກ ຄືຊີວິດນິລັນໃນສະຫວັນ. ດັ່ງນັ້ນ ຢາກຈະຂໍໃຫ້ພວກເຮົາທຸກຄົນທີ່ໄດ້ຟັງ ໃຫ້ມີຄວາມເຊື່ອໝັ້ນໃນພະເຈົ້າ. ເມື່ອເວລາເຮົາມີບັນຫາ ມີຄວາມທຸກຍາກລຳບາກ ຢ່າທໍ້ແທ້ໃຈ ເພາະວ່າພະເຈົ້າຈະເພີ່ມປູນບຳເໜັດໃຫ້ແກ່ພວກເຮົາທຸກຄົນແນ່ນອນ. ຂໍພະເຈົ້າອວຍພອນ. ຂອບໃຈຫຼາຍໆ.